ບາຍດີ. ອັນນີ້ແມ່ນການສ້າງ ການເພີ່ມລາຍການສິນຄ້າໃໝ່ໃນແອັບ KV Retail. ຫຼັງຈາກທີ່ເຮົາລັອກອິນເຂົ້າໂດເມນ ເຂົ້າຢູເຊີ ເຂົ້າລະຫັດຜ່ານແລ້ວ ຈະມີແຜງໜ້າປັດແບບນີ້ສະແດງຢູ່ໃນໜ້າຈໍ ຂຶ້ນມາໃນໜ້າຈໍຄອມພິວເຕີ ແລ້ວເຮົາກໍເຂົ້າມາເພີ່ມ ເຮົາເຂົ້າມາປະເພດຜະລິດຕະພັນ ເຂົ້າມາປະເພດນີ້. ນີ້ແມ່ນຕົວຢ່າງທີ່ເປັນຢູເຊີທົດລອງການສ້າງ ເອົາການເພີ່ມສິນຄ້າເຂົ້າ ການເພີ່ມຜະລິດຕະພັນເຂົ້າ. ແມ່ນເຮົາຈະເຂົ້າມາບ່ອນເພີ່ມໃໝ່ ຕົວນີ້ແມ່ນການເພີ່ມເຂົ້າເທື່ອລະຢ່າງ. ຕົວນີ້ແມ່ນໝາຍເລກຜະລິດຕະພັນນີ້ແມ່ນຢູ່ໃນແອັບນີ້ສາມາດສ້າງໂອໂຕ້ໃຫ້ເລີຍ. ຖ້າເລກລຳດັບແຕ່ SP001 ຫາ SP009 ແລ້ວມັນຈະສ້າງຕໍ່ໃຫ້ເປັນ 010 011 12 ຂຶ້ນໄປເລີຍ. ແມ່ນຊື່ຜະລິດຕະພັນຕົວຢ່າງ ຄຣີມທາໜ້າ. ເຮົາມາເລືອກປະເພດ ໄທນີ້ບໍ່ມີ ເຮົາກໍໃສ່ເປັນປະເພດເຄື່ອງສຳອາງ. ຖ້າບໍ່ມີຍີ່ຫໍ້ ເຮົາສາມາດສ້າງເອງກໍໄດ້. ອັນນີ້ແມ່ນລາຄາຄ່າໃຊ້ຈ່າຍ ລາຄາທຶນ ລາຄາຂາຍ. ຕົວນີ້ສິນຄ້າໃນສາງໃນມື 25 ອັນ ນ້ຳໜັກບໍ່ມີບໍ່ໃສ່ ເຮົາກໍພຽງແຕ່ກົດບັນທຶກ. ນີ້ແມ່ນຄຣີມທາໜ້າ ລາຄາຂາຍ ລາຄາທຶນ ສິນຄ້າໃນສາງ. ອັນນີ້ແມ່ນສະກຸນເງິນເລີ່ມຕົ້ນ ເຮົາສາມາດເພີ່ມ ເຮົາສາມາດມາປ່ຽນເປັນສະກຸນເງິນກີບ. ຕົວນີ້ແມ່ນປະເພດເຄື່ອງໃນສາງ. ການເບິ່ງລາຍງານແມ່ນມີການລາຍງານມື້ຕໍ່ມື້, ລາຍງານການຂາຍ, ລາຍງານການຂາຍຂອງພະນັກງານ. ເງິນສົດ ເງິນໂອນ ໃຫ້ບັດ. ອັນນີ້ແມ່ນການຈ່າຍລວມ ກໍລະນີວິທີຊຳລະມີເງິນສົດ.